ສະບາຍດີ. ມື້ນີ້ເຮົາຈະມາຣີວິວການຕັ້ງຄ່າ ແລະ ການໃຊ້ງານຂອງກ້ອງຕິດລົດຍີ່ຫໍ້ Anytec ລຸ້ນ Q300 ຫຼື Q3. ລຸ້ນນີ້ ເຮົາຈະມາເບິ່ງປຸ່ມຕ່າງໆຂອງໂຕກ້ອງເນາະ. ທາງເທິງຈະເປັນບ່ອນສຽບ USB ເຊິ່ງວ່າເປັນໄຟຫຼັກ ເຊິ່ງຮັບມາຈາກສາຍທີ່ເຂົ້າຮູກອກຢາ ຈະມາເຂົ້າຮູ USB ໂຕນີ້ນະ. ຕໍ່ມາຈະເປັນຮູສຽບ AV ເຊິ່ງຕໍ່ເຂົ້າກັບກ້ອງຫຼັງ. ຕໍ່ມາຈະເປັນບ່ອນໃສ່ Memory Card ເຊິ່ງວິດີໂອ ຫຼື ຮູບທັງໝົດທີ່ບັນທຶກ ຈະບັນທຶກເຂົ້າ Memory Card. ໂຕນີ້. ຕໍ່ມາຈະເປັນຮູສຽບສຳລັບ GPS Locking. ຕົວກ້ອງໜ້າ ປຸ່ມການເຊັດຄ່າຕ່າງໆຢູ່ທາງລຸ່ມ ຈະປະກອບມີປຸ່ມໂອເຄ, ປຸ່ມເລື່ອນລົງ, ປຸ່ມເລື່ອນຂຶ້ນ, ປຸ່ມຕັ້ງຄ່າໂໝດ, ປຸ່ມເມນູ ແລ້ວກະປຸ່ມເປີດປິດ. ວັນນີ້ເຮົາຈະເອົາເມມໂມຣີໃສ່ຕົວກ້ອງນີ້. ເມມໂມຣີຈະແນະນຳໃຫ້ໃສ່ເປັນຄລາສ 10 ເນາະ, ຈະເຫັນມີເລກ 10 ຢູ່ນີ້ນະ. ຈະເໝາະສົມໃນການໃຊ້ງານໃນການບັນທຶກວິດີໂອ. ຖ້າເປັນຄລາສ 4 ຖ້າເປັນຄລາສທີ່ຕ່ຳກວ່າ 10 ຈະບໍ່ແນະນຳໃຫ້ໃຊ້ເນາະ. ຈະເຫັນວ່າເມື່ອເວລາເຮົາສຽບໄຟເຂົ້າມາຕົວນີ້ ກ້ອງຈະເປີດຂຶ້ນບັນທຶກອັດຕະໂນມັດເນາະ. ໃນຄວາມຈິງຢູ່ໃນຕົວເຄື່ອງມັນກໍຈະມີແບັດເຕີຣີໃນໂຕເນາະ. ເມື່ອເຮົາກົດປຸ່ມພາວເວີຢູ່ນີ້ ປຸ່ມເປີດຂຶ້ນຢູ່ນີ້ ກ້ອງກໍຈະເປີດຂຶ້ນເຊັ່ນກັນ. ເຮົາລອງຖອດສາຍໄຟນີ້ອອກ. ກ້ອງກໍຈະດັບນະ. ເມື່ອເປີດຂຶ້ນມາ ຢູ່ເທິງໆຈະສະແດງໂໝດວິດີໂອ ແລະ ການເຣຄອດ ການບັນທຶກຂອງວິດີໂອຈະເລີ່ມບັນທຶກເນາະ. ຕໍ່ມາຈະບອກວ່າມີເມມໂມຣີການບັນທຶກສຽງ. ຕົວນີ້ຈະບອກສະຖານະວ່າໄຟຖືກສາກເຂົ້າມາ. ຢູ່ນີ້ຈະສະແດງເວລາ ແລະ ວັນທີ. ຖ້າເຮົາຕ້ອງການໄປຕັ້ງຄ່າຕ່າງໆ ໃຫ້ກົດປຸ່ມໂອເຄນີ້. ເພື່ອໃຫ້ຢຸດທຳການບັນທຶກ, ເພື່ອໃຫ້ຢຸດບັນທຶກ. ຈາກນັ້ນຈຶ່ງຈະສາມາດເຂົ້າໄປເຊັດຄ່າຕ່າງໆໄດ້. ເຮົາມາກົດເຂົ້າປຸ່ມເມນູ. ຢູ່ໃນປຸ່ມເມນູ ກົດເຂົ້າໄປ ຢູ່ ລາຍການຕົວນີ້ Video Quality ກໍຄືການໄປເຊັດຄ່າຄວາມລະອຽດຂອງວິດີໂອ. ຕົວນີ້ຈະເປັນ Full HD ກໍຄື 1080p ນະ. ຕໍ່ມາຈະເປັນເລື່ອງຄວາມລະອຽດຂອງຮູບຖ່າຍ ຂອງກ້ອງຖ່າຍຮູບນະ. ປົກກະຕິເຮົາກໍຈະບໍ່ຄ່ອຍໄດ້ໃຊ້. ຕໍ່ມາຈະເປັນການຕັ້ງຄ່າການຕັດຄລິບວິດີໂອ ຄືເຮົາສາມາດຕັ້ງໄດ້ 2 3 ຫຼື 5 ນາທີ. ເມື່ອວິດີໂອບັນທຶກໄດ້ 3 ນາທີ ກ້ອງຈະທຳການຕັດອອກມາເປັນຄລິບວິດີໂອໜຶ່ງ ແລ້ວຂຽນເປັນວິດີໂອໃໝ່ ຈັ່ງຊີ້ໄປເລື້ອຍໆ ຈົນເຕັມເມມໂມຣີເນາະ. ຕໍ່ມາຈະເປັນຟັງຊັນບັນທຶກສະເພາະພາບທີ່ມີການເຄື່ອນໄຫວ ກໍຄືຖ້າເຮົາເລືອກຟັງຊັນນີ້ ກ້ອງຈະທຳການບັນທຶກວິດີໂອສະເພາະພາບທີ່ມີການເຄື່ອນໄຫວ. ຖ້າຕົວຢ່າງວ່າເຮົາຈອດລົດອັດໃສ່ຝາກຳແພງ ຖ້າບໍ່ມີຫຍັງເຄື່ອນໄຫວ ກ້ອງຈະບໍ່ທຳການບັນທຶກເນາະ. ປົກກະຕິກະບໍ່ໄດ້ໃຊ້ຟັງຊັນນີ້ ເພາະເຮົາຕ້ອງການບັນທຶກເປັນປົກກະຕິ. ຕໍ່ມາກໍຈະເປັນການຕັ້ງຄ່າການປັບແສງ ຕົວນີ້ຈະໃສ່ເປັນໂອໂຕ້ເນາະ. ຕົວນີ້ຈະເປັນການຕັ້ງຄ່າຄວາມສະຫວ່າງຂອງແສງ ເຮົາກໍຈະໃສ່ເປັນຄ່າກາງເນາະ ເຮົາກໍຈະບໍ່ໄດ້ໄປຕັ້ງຄ່າໃດໆ. ຕໍ່ມາຈະເປັນການບັນທຶກອັດຕະໂນມັດເມື່ອເວລາເປີດໄຟຈັບ. ເມນູຕໍ່ໄປຈະເປັນການຕັ້ງຄ່າໃຫ້ສະແດງຜົນຕະຫຼອດເວລາ ຖ້າເຮົາເຊັດຄ່າເປັນ close ກໍຄື ຖ້າຕ້ອງການໃຫ້ຈໍສະແດງຜົນຕະຫຼອດ ກໍຄືເຮົາຕ້ອງເຊັດຄ່າເປັນ close. ແຕ່ຖ້າເຮົາຕ້ອງການໃຫ້ໜ້າຈໍກາຍເປັນແວ່ນແຍງຫຼັງ ເຮົາກໍສາມາດຕັ້ງຄ່າໃຫ້ມັນດັບໜ້າຈໍ ຫຼື ພັກໜ້າຈໍໄດ້ນະ. ກໍຄືເຮົາອາດຈະເຊັດໄວ້ເປັນ 10 ວິນາທີ ຄວາມໝາຍວ່າ ເມື່ອເວລາເຮົາເປີດໄຟຈັກ ພາຍໃນ 10 ວິນາທີ ຫຼັງຈາກເຮົາເປີດໄຟຈັກ ກ້ອງຈະເປີດຂຶ້ນບັນທຶກ ແລ້ວພາຍໃນ 10 ວິນາທີ ກ້ອງຈະດັບໜ້າຈໍ ແຕ່ຈະເຮັດວຽກເປັນປົກກະຕິ. ໝາຍຄວາມວ່າ ເຮົາເຊັດ 10 ວິນາທີ ໃຫ້ກ້ອງມັນດັບໜ້າຈໍ ຫຼືວ່າພັກໜ້າຈໍ ແຕ່ວ່າຍັງບັນທຶກເປັນປົກກະຕິ ເພື່ອໃຫ້ຕົວກ້ອງນີ້ເປັນແວ່ນແຍງຫຼັງເນາະ. ຖ້າຕ້ອງການໃຫ້ສະແດງຜົນຕະຫຼອດເວລາ ເຮົາກໍໃສ່ເປັນ close. ແຕ່ວ່າບາງທີຕອນກາງຄືນ ມັນອາດຈະເຮັດໃຫ້ແສບຕາໄດ້ເນາະ. ອັນນີ້ເຮົາກໍສາມາດຕັ້ງຄ່າໃຫ້ມັນພັກໜ້າຈໍພາຍໃນ 10 ວິນາທີ 20 ຫຼື 30 ວິໄດ້ເນາະ. ຕໍ່ໄປເມນູນີ້ຈະແມ່ນການເຣຄຄອດສຽງບໍ່ເນາະ. ຖ້າຕ້ອງການເຣຄຄອດສຽງກໍຕິກເອົານີ້ ຖ້າບໍ່ຕ້ອງການກໍປົດອອກເນາະ. ຕໍ່ໄປຈະເປັນຟັງຊັນສຳລັບຈອດລົດ ຫຼືເອີ້ນວ່າ Park Monitor ເນາະ. ຟັງຊັນນີ້ໃຊ້ເມື່ອທ່ານຕ້ອງການຈະມໍນິເຕີ ກໍລະນີທີ່ວ່າຈອດລົດໄວ້ ແລ້ວຖ້າມີສິ່ງໃດສິ່ງໜຶ່ງມາກະທົບໃສ່ລົດ ມີການສັ່ນສະເທືອນ, ກ້ອງກໍຈະເປີດຂຶ້ນບັນທຶກອັດຕະໂນມັດ. ວນີ້ແນະນຳໃຫ້ໃຊ້ເນາະ ມັນຈະເປັນຜົນດີກັບເຮົາເນາະ. ກໍລະນີທີ່ວ່າເຮົາຈອດລົດໄວ້ບ່ອນທີ່ມີຄວາມສ່ຽງ ລົດແອອັດ ແລ້ວເຂົາອາດຈະມາຕຳລົດເຮົາແລ້ວໜີ ຈັ່ງຊີ້ເນາະ ກ້ອງມັນກໍຈະບັນທຶກໃຫ້ນະ ສາມາດເລືອກເອົາ ໝາຍຄວາມວ່າກ່ອນຈະປິດກະແຈລົງລົດອອກໄປ ແມ່ນໃຫ້ມາເຊັດຄ່າຕົວນີ້ ເຊັດຄ່າເລືອກເອົາຕົວນີ້ Park Monitor ນີ້ເນາະ. ຫຼັງຈາກເລືອກແລ້ວ ກົດເມນູອອກໄປ ຈະປາກົດຮູບລົດສັ່ນລັກສະນະນີ້ນະ. ໝາຍຄວາມວ່າເຮົາໃຊ້ໂໝດ Parking ຢູ່ເນາະ ໂໝດຈອດລົດຢູ່ເນາະ. ແຕ່ວ່າຟັງຊັນນີ້ໃຊ້ສະເພາະເມື່ອທ່ານຈອດລົດແລ້ວປິດກະແຈລົງໄປເທົ່ານັ້ນນະ. ຫຼັງຈາກກັບຂຶ້ນມາຂີ່ລົດປົກກະຕິ ສະຕາດເຄື່ອງ ກໍຕ້ອງມາປົດຟັງຊັນນີ້ອອກເນາະ. ເປີດຂຶ້ນມາປຶບ ເປີດສະຕາດເຄື່ອງປຶບ ກ້ອງມັນຈະທຳການບັນທຶກແບບຊີ້ ໃຫ້ເຮົາກົດໂອເຄ ເພື່ອໃຫ້ທຳການຢຸດກ່ອນເນາະ ຈຶ່ງສາມາດກົດເຂົ້າມາປຸບເມນູນະ ແລ້ວຈຶ່ງມາປົດຟັງຊັນນີ້ອອກນະ. ຈາກນັ້ນກົດເມນູອີກຄັ້ງ ເພື່ອອອກຈາກອອກຈາກເມນູ ຟັງຊັນ Park Monitor ກໍຈະປິດອອກໄປນະ. ຫຼັງຈາກນັ້ນໃຫ້ທຳການກົດໂອເຄນະ ເພື່ອເລີ່ມທຳການບັນທຶກ ແລ້ວຄ່ອຍອອກລົດໄປ. ຕໍ່ໄປຈະເປັນຟັງຊັນ Collision Sensitivity ກໍຄືຟັງຊັນລັອກໄຟລ໌ອັດຕະໂນມັດ. ຈະມີສາມລະດັບໃຫ້ເລືອກເນາະ. ຟັງຊັນນີ້ຈະມີຜົນດີ ແລະ ກະຜົນເສຍນຳກັນເນາະ. ຜົນດີຄືແນວໃດເນາະ? ຜົນດີກໍຄືເຮົາໃຊ້ຟັງຊັນນີ້ ແມ່ນ ດຽວຂໍອະນຸຍາດປິດ ຟັງຊັນນີ້ກ່ອນນະ ເພື່ອວ່າບໍ່ໃຫ້ລົບກວນ. ໂອເຄ ເຮົາມາເລີ່ມກັນຕໍ່. ຟັງຊັນນີ້ມີຈຸດດີແນວໃດ? ຈຸດດີກໍຄື ກໍລະນີທີ່ເກີດອຸບັດຕິເຫດເນາະ ກໍລະນີເກີດອຸບັດຕິເຫດ ກ້ອງຈະທຳການລັອກໄຟລ໌ວິດີໂອໃນຂະນະເກີດອຸບັດຕິເຫດນັ້ນ ບໍ່ໃຫ້ຕົວກ້ອງສາມາດລຶບໄຟລ໌ວິດີໂອນັ້ນໄດ້. ຄືປົກກະຕິເຮົາຕັ້ງຄ່າໃຫ້ຕົວກ້ອງນີ້ຕັດຄລິບວິດີໂອທຸກໆ3 ນາທີ ໝາຍຄວາມວ່າມັນຈະຂຽນໄຟລ໌ລະ3 ນາທີ 3 ນາທີ ໄປຈົນເຕັມເມມໂມຣີ ແລ້ວມັນຈະລົບໄຟລ໌ວິດີໂອ3 ນາທີຕົວເກົ່າສຸດອອກ ແລ້ວຂຽນຕົວໃໝ່ເຂົ້າໄປ. ແຕ່ເມື່ອເວລາມັນມາຮອດ ລຶບມາຮອດໄຟລ໌ທີ່ລັອກແລ້ວ ກ້ອງມັນຈະບໍ່ສາມາດລຶບໄຟລ໌ຕົວທີ່ລັອກນັ້ນໄດ້ເນາະ. ອັນນີ້ມັນຄືຂໍ້ດີຂອງມັນ. ແຕ່ວ່າຂໍ້ເສຍກໍມີ ກໍລະນີທີ່ເຮົາຕັ້ງຄ່າລະດັບຕ່ຳ ຫຼື ລະດັບກາງ ເວລາເຮົາຂີ່ລົດໄປຕົກຂຸມ ກ້ອງມັນກໍຈະລັອກຄືກັນ. ຕົກຂຸມ ລົດຕົກຂຸມ ແລ້ວລົດມີການສັ່ນສະເທືອນ ມັນກໍຈະເຮັດໃຫ້ກ້ອງລັອກໄຟລ໌ອັດຕະໂນມັດ ລັອກໄປເລື້ອຍໆ ມັນກໍຈະເຮັດໃຫ້ເມມໂມຣີເຕັມໄດ້. ນີ້ຄືສາເຫດຫຼັກຂອງເມມໂມຣີເຕັມ ເພາະຈະມີ ລູກຄ້າຫຼາຍໆຄົນຖາມເຂົ້າມາວ່າ ເປັນຫຍັງ ກ້ອງນີ້ລຶບເອງບໍ່ ຫຼືວ່າມັນລຶບອັດຕະໂນມັດເນາະ? ແມ່ນເປັນຍ້ອນສາເຫດຫຼັກຂອງຟັງຊັນນີ້. ຖ້າເຮົາເລືອກເປັນ close ເລືອກເປັນ close ກ້ອງ ຕົວເມມໂມຣີຈະບໍ່ມີວັນເຕັມຈັກເທື່ອເນາະ ເພາະວ່າ ໜຶ່ງ ຄືເຮົາຕັ້ງຄ່າການຕັດໄຟລ໌ ທຸກໆ 3 ນາທີ 5 ນາທີ ແຕ່ເມື່ອແລ້ວບໍ່ໃຫ້ມັນລັອກໄຟລ໌ອັດຕະໂນມັດເນາະ. ດັ່ງນັ້ນ ເມມໂມຣີຈະບໍ່ມີທາງເຕັມຈັກເທື່ອເນາະ. ແຕ່ຖ້າຕ້ອງການໃຊ້ຟັງຊັນນີ້ເນາະ ແນະນຳໃຫ້ໃຊ້ເປັນ high ເນາະ ໃຊ້ເປັນ high. ກໍລະນີທີ່ມີການກະແທກແຮງ ມີການກະທົບແຮງເນາະ ຈຶ່ງເຮັດໃຫ້ກ້ອງມັນລັອກໄຟລ໌ນັ້ນ ແຕ່ໂອກາດທີ່ຈະເຮັດໃຫ້ເມມໂມຣີເຕັມກໍມີເນາະ. ກໍລະນີທີ່ວ່າດົກແຮງດົນໆໄປ ອາດຈະເຕັມໄດ້ ແຕ່ເຮົາກໍຮູ້ວ່າສາເຫດວ່າເປັນຍ້ອນຕົວນີ້ເນາະ ຍ້ອນຟັງຊັນຕົວນີ້. ວິທີການແກ້ຄື ເມື່ອເມມເຕັມ ເຮົາກໍຈະໄປຟໍແມັດເມມໂມຣີເນາະ ເຊິ່ງສາມາດຟໍແມັດເມມໂມຣີຢູ່ໃນຕົວເຄື່ອງນີ້ໄດ້ເນາະ. ໂອເຄ ເຮົາເລືອກ high. ຕໍ່ມາກໍຄືການຕັ້ງຄ່າເດດເນາະ ຕັ້ງຄ່າເດດ ທັງວັນ ປີ ກົດຕົວ M ນະ ແລ້ວກໍສາມາດຕັ້ງຄ່າເດືອນນະ ກົດຕົວ M ເພື່ອໃຫ້ມັນເລື່ອນມາຫາການຕັ້ງຄ່າວັນທີນະ. ຫຼັງຈາກເຮົາຕັ້ງຄ່າແລ້ວແລ້ວ ໃຫ້ກົດໂອເຄນະ. ຕໍ່ມາຈະເປັນເມນູການປ່ຽນພາສາເນາະ ສາມາດເລືອກໄດ້ຫຼາຍພາສາເນາະ ພາສາອັງກິດ ພາສາຈີນ ເກົາຫຼີ ພາສາຝຣັ່ງ ພາສາດັດເນາະ ອີຕາລີ ຫຼາຍໆພາສາ ລວມໃນນັ້ນກໍມີພາສາໄທນຳເນາະ ເຊິ່ງເຮົາສາມາດປ່ຽນໃຫ້ເປັນພາສາໄທໄດ້ເນາະ. ແຕ່ວ່າພາສາໄທທີ່ແປຈາກຕົວກ້ອງນີ້ອາດຈະບໍ່ຖືກ 100% ເນາະ ແຕ່ກໍເລີຍແນະນຳໃຫ້ເປັນພາສາອັງກິດເນາະ. ຕໍ່ມາຈະເປັນຟັງຊັນໃຫ້ຂຽນເວລາກັບວັນທີເຂົ້ານຳພ້ອມບໍ່ເນາະ ແລ້ວກໍສາມາດຟໍແມັດເມມໂມຣີຢູ່ນີ້ໄດ້ເນາະ. ກົດເຂົ້າໄປ ເລື່ອນມາຫາໂອເຄເນາະ ແລ້ວກໍໂອເຄເນາະ ເພື່ອທຳການຟໍແມັດເມມໂມຣີ. ຕໍ່ມາກໍຈະເປັນຄືນການເຊັດ ຣີເຊັດຄ່າຈາກໂຮງງານເນາະ. ໂອເຄ ກໍໝົດເທົ່ານີ້ສຳລັບປຸ່ມເມນູການເຊັດຄ່າຕ່າງໆເນາະ. ກົດເມນູອີກຄັ້ງເພື່ອອອກຈາກເມນູ. ຫຼັງຈາກນັ້ນເຮົາເຊັດຄ່າທັງໝົດແລ້ວ ໃຫ້ກົດໂອເຄ ເພື່ອເລີ່ມທຳການບັນທຶກເນາະ. ບາດນີ້ເຮົາຈະມາເບິ່ງວ່າວິທີ ເຮົາຊິໄປເບິ່ງວິດີໂອຄືນໄດ້ຈັ່ງໃດເນາະ. ກະກ່ອນອື່ນກໍໃຫ້ທຳການກົດໂອເຄເນາະ ໃຫ້ຢຸດ ໃຫ້ວິດີໂອຢຸດກ່ອນ. ຫຼັງຈາກນັ້ນເຮົາຈຶ່ງເຂົ້າໄປປຸ່ມໂໝດເນາະ. ປຸ່ມໂໝດຈະມີຫຍັງແດ່? ປຸ່ມໂໝດຈະມີໂໝດວິດີໂອນະ ກົດອີກຄັ້ງ ຈະມາປ່ຽນມາເປັນໂໝດກ້ອງຖ່າຍຮູບນະ ສາມາດຖ່າຍຮູບໄດ້ນະ. ແລ້ວກົດອີກຄັ້ງ ຈະເປັນການເບິ່ງຄືນວິດີໂອ ຫຼືພາບຖ່າຍທີ່ເຮົາຖ່າຍໄປນະ. ຕົວນີ້ຈະເປັນພາບຖ່າຍນະ Picture A ອັນນີ້ຈະເປັນກ້ອງໜ້ານະ. ເລື່ອນໄປອີກ ເລື່ອນ ໃຊ້ລູກສອນເລື່ອນຂຶ້ນເລື່ອນລົງເພື່ອເລືອກວິດີໂອ ຫຼືພາບຖ່າຍ. ຕົວນີ້ຈະເປັນວິດີໂອໜ້າເນາະ. ອັນນີ້ສັນຍາບອກວ່າເປັນວິດີໂອນະ. ຖ້າຕ້ອງການຫຼິ້ນຄືນຕົວນີ້ນະ ເຮົາກົດໂອເຄນະ ກົດໂອເຄນະ ເພື່ອເລີ່ມທຳການບັນທຶກນະ. າກົດປຸ່ມໂໝດອີກຄັ້ງ ຈະກັບເຂົ້າມາເປັນໂໝດວິດີໂອຄືນ. ຫຼັງຈາກນັ້ນຈຶ່ງທຳການກົດໂອເຄ ເພື່ອເລີ່ມທຳການບັນທຶກປົກກະຕິເນາະ. ບັດນີ້ເຮົາມາລອງສຽບກ້ອງຫຼັງໃສ່. ຕົວນີ້ຈະເປັນກ້ອງຫຼັງທີ່ເຮົາສຽບເຂົ້າໄປ. ກ້ອງຈະທຳການບັນທຶກວິດີໂອທາງໜ້າ ແລະກະວິດີໂອທາງຫຼັງ ເຊິ່ງເຮົາສາມາດສະວິດເອົາກ້ອງຫຼັງມາໜ້າ ແລະກ້ອງໜ້າ ສະວິດແບ່ງເຄິ່ງລະຫວ່າງເຈາະກ້ອງໜ້າກັບກ້ອງຫຼັງເນາະ. ສະແດງຜົນກ້ອງຫຼັງຢ່າງດຽວ, ກ້ອງໜ້າຢ່າງດຽວ ຫຼືໃຫ້ກ້ອງໜ້າເປັນຈໍໃຫຍ່, ກ້ອງຫຼັງເປັນຈໍນ້ອຍໄດ້. ຕົວນີ້ໃຫ້ເຫັນຄືສີມົວໆ ເພາະວ່າເຮົາບໍ່ໄດ້ເອົາອັນສະຕິກເກີອອກຈາກຕົວກ້ອງນະ ກໍເລີຍເຫັນສີມົວໆ. ເວລາໃຊ້ງານຈິງກໍຕ້ອງແກະສະຕິກເກີນີ້ອອກນະ ຈຶ່ງເຮັດໃຫ້ກ້ອງພາບວິດີໂອແຈ້ງດີນະ. ມາຮອດນີ້ກະການຣີວິວການຕັ້ງຄ່າ ແລະ ການໃຊ້ງານຂອງວິດີໂອຂອງກ້ອງຕິດລົດ ຍີ່ຫໍ້ Initech Q300 ຫຼືວ່າ Q3 ຈາກຮ້ານລາວວີດີອາ ກໍໝົດພຽງເທົ່ານີ້. ຂໍຂອບໃຈ.